ຍເນາະ. ເພິ່ນກໍບໍ່ໃຫ້ໄປແລ້ວ ຢາກໄປ ໄປລຳບາກ ຄືໄປໄກແທ້ຮະ? ອຸ້ຍ ເຮົາແຕ່ເກົ່າເຮົາໄປພາກທາງເບິ່ງນະ. ບໍ່? ໂອ້ ຄິດວ່າຢ້ານມັນຄ່ຳແລ້ວ ຢ້ານລົງວັດບໍ່ທັນເພິ່ນແຫຼະ. ຢ້ານລົງວັດບໍ່ທັນເພິ່ນ ເລີຍໄປແຄ່ໃກ້ໆນີ້. ໂອ້ ພຸ້ນພີ່ນ້ອງ. ມື້ນັ້ນ 46 ເນາະ ເພິ່ນເອົາມາໃຫ້ ມັນອອກ 45. ອັນນີ້ບໍ່? ນີ້ແຫຼະ. ເອີ້ນຫົວຍົນບໍ່ນີ້? ຫົວຍົນຫ້າງເພິ່ນວ່າ. ຂໍອະນຸຍາດເດີພີ່ນ້ອງເດີເນາະ. ໂດຍ ຂໍອະນຸຍາດ ຊິບໍ່? ໂດຍ ຄັນເຮົານະກະຊິຕ່ຳໜ້ອຍໜຶ່ງກະພໍດີສ່ຳນີ້ ແຕ່ເກົ່າມັນກະສູງຢູ່ ແຕ່ມັນ ອັນນີ້ເພິ່ນເຮັດຈັ່ງໃດ ອັນນີ້ເພິ່ນໃຫ້ເຮົາຕັດອອກບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຕັດແຫຼະ ເລື່ອນເອົາ. ຮະ? ເລື່ອນຂຶ້ນເອົາ ສົມມຸດວ່າຢາກ ເອົາເລື່ອນກໍໄດ້ບໍ່? ແມ່ນ ມັນມີຮູຫຼາຍຮູຢູ່ເດ້. ໂອ້ ຍັງເຫຼືອ 300,000 ເນາະ. ໂດຍ ຍັງເຫຼືອ 300,000 ກີບ ຈະມາມອບໃຫ້ ພໍຊື້ເຂົ້າຊື້ນ້ຳ ຊື້ຂອງຢູ່ຂອງກິນ ໃຫ້ກັບຄອບກັບຄົວເນາະ. ໂດຍ ເອົາເດີ ເປັນເງິນແມ່ປ້າເພິ່ນຢູ່ທາງສະຫະລັດອາເມລິກາ. ໂດຍ ຢູ່ທີ່ລັດ ຢູ່ທີ່ຮາວາຍເນາະ. ໂອເຄ. ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດຄືເກົ່າ ມື້ນີ້ວັນນີ້ເດີເນາະ ທາງບ່າວຈິດເອງ ພາພໍ່ແມ່ພີ່ນ້ອງ FC ມາເຮືອນຂອງທາງແມ່ນ້ອຍ. ຕອນນີ້ປັດຈຸບັນນີ້ກະໄດ້ຕັ້ງເສົາເທຄານແລ້ວເນາະ ກະຖືວ່າທາງຊ່າງເພິ່ນເນາະ ໄດ້ດຳເນີນການ ພີ່ນ້ອງເອີຍ. ຖືວ່າມື້ນີ້ເນາະ ພີ່ນ້ອງເນາະ ທາງບ່າວຈິດເອງກໍມານຳກັນກັບທາງບ່າວຄຳເພິ່ນພຸ້ນ ໄປຢູ່ກາງທົ່ງໄຮ່ທົ່ງນາພຸ້ນເນາະ. ມາຮອດແລ້ວກໍບໍ່ເຫັນເພິ່ນ ພີ່ນ້ອງເອີຍເນາະ ພຸ້ນໄປຫາຂຸດກະປຸງກະປູ ຂຸດກະປູກະຂຽບພຸ້ນບໍເນາະ. ກະຕອນນີ້ກະທາງບ່າວຈິດເອງເນາະ ຊິເອົາເງິນຈຳນວນໜຶ່ງນີ້ແຫຼະ ພີ່ນ້ອງເອີຍເນາະ. ກະເງິນຕັ້ງແຕ່ກີ້ພຸ້ນແຫຼະ ກີ້ນະ ທາງຜູ້ຫຼັກຜູ້ໃຫຍ່ເພິ່ນໃຫ້ທາງບ່າວຈິດເອງຊ່ວຍເຫຼືອເບື້ອງຕົ້ນ ກັບທາງຄົນທຸກຄົນຍາກ ຄົນຄ້າຄົນຂາຍ ໄປຕາມຖະໜົນຫົນທາງເນາະ ຫາບກະບຸງກ້ອນກະຕ່າໄປຂາຍຂອງ ແຕ່ວ່າຂອງບ່າວຈິດກໍເລີຍຍັງບໍ່ທັນຊື້ເບິດ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເລີຍໃຫ້ທາງບ່າວຈິດເອງມາມອບເນາະ ໃຫ້ກັບທາງແມ່ນ້ອຍເພິ່ນເລີຍນັ້ນແຫຼະ ພີ່ນ້ອງເອີຍເນາະ. ເປັນເງິນຈຳນວນ 300,000 ພີ່ນ້ອງເອີຍ ແລ້ວກໍຊິມອບໃຫ້ເພິ່ນ ທັງທີ່ທາງແມ່ນ້ອຍເນາະ ຢາກຊື້ແນວຢູ່ແນວກິນ ໄວ້ໃຫ້ກັບທາງລູກເຕົ້າຄອບຄົວເນາະ ພີ່ນ້ອງເນາະ. ກໍຖືວ່າຊິມາມອບໃຫ້ເພິ່ນມື້ນີ້ເນາະ. ມາເບິ່ງແລ້ວກໍເຫັນເຮືອນຊານລານແປ້ນ ຕັ້ງເສົາຈົນເທີນແບບນີ້ກໍຖືວ່າງາມເນາະ ພີ່ນ້ອງເນາະ. ຖືວ່າຄັກຢູ່ ກໍຊິພາ FC ຖ່າຍບັນຍາກາດ ແລ້ວກໍຖາມໄຖ່ເບິ່ງເນາະ ຫາໃນເລື່ອງຂອງທາງແມ່ນ້ອຍລາວເນາະ ປັດຈຸບັນນີ້ເປັນຈັ່ງໃດເນາະ ພີ່ນ້ອງເນາະ. ກໍຊິມາຖາມເບິ່ງເລື່ອງນ້ຳເລື່ອງໃນນຳແດ່ແຫຼະ ແມ່ປ້າເພິ່ນໃຫ້ມາຖາມໄຖ່ເບິ່ງກ່ອນວ່າຊັ້ນ ກໍເປັນຈັ່ງໃດເນາະ ຫາໃຊ້ນ້ຳໄດ້ປົກກະຕິບໍ່ ຫຼືວ່າຍັງຂາດເຂີນເລື່ອງນ້ຳເລື່ອງໃນຢູ່ເນາະ. ບ່າວຈິດເອງກໍບໍ່ໄດ້ເຂົ້າມາຖາມໄຖ່ກໍເຫິງເຕີບແລ້ວ ພີ່ນ້ອງເອີຍເນາະ ອາດຈະເຂົ້າໄດ້ກໍມີເນາະ. ດຽວຊິໄປຖາມໄຖ່ທາງແມ່ນ້ອຍເພິ່ນກ່ອນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ໃຫ້ກັບທາງບ່າວຈິດເອງເປັນສະພານບຸນໃຫ້ເນາະ. ກໍຊິຖ່າຍບັນຍາກາດນີ້ແຫຼະໃຫ້ກັບ FC ໄດ້ເບິ່ງໄດ້ຊົມ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະ ຜູ້ທີ່ວ່າເພິ່ນຊົດຊ່ວຍເນາະ ໃນເລື່ອງຂອງທາງຄອບຄົວແມ່ນ້ອຍເພິ່ນເນາະ ເຊິ່ງໃຫ້ກັບທາງເອື້ອຍບຸນເພິ່ນເປັນສະພານບຸນໃຫ້ກໍໄດ້. ທາງບ່າວຈິດເອງກໍເອົາ ຖືວ່າມາຢ້ຽມມາຢາມເນາະ ບໍ່ໄດ້ມາຫຼາຍມື້ຫຼາຍວັນ ກໍເອົາມາອັບເດດຢ້ຽມຢາມຖາມໄຖ່ກ່ອນ ຈັກເພິ່ນມາແຕ່ທາງໃດ ເບິ່ງກ່ອນ ໄດ້ບໍ່ ໝານບໍ່ ພີ່ນ້ອງເອີຍ. ມາແຕ່ໃສກໍ ໝານຢູ່ບໍ່ ໝານຢູ່ບໍ່? ສະບາຍດີ ໝານຢູ່ບໍ່? ພໍກິນ ພໍກິນ ບໍ່ພໍຂາຍບໍ່? ໂອ້ຍເນາະ ເພິ່ນກໍບໍ່ໃຫ້ໄປແລ້ວ ຢາກໄປ ໄປລຳບາກ ຄືໄປໄກແທ້ຮະ? ອຸ້ຍ ເຮົາແຕ່ເກົ່າເຮົາໄປພາກທາງເບິ່ງນະ. ບໍ່? ໂອ້ ຄືວ່າຢ້ານມັນຄ່ຳແລ້ວ ຢ້ານລົງວັດບໍ່ທັນເພິ່ນນະ. ຢ້ານລົງວັດບໍ່ທັນເພິ່ນ. ເລີຍໄປແຄ່ໃກ້ໆນີ້. ໂອ້ ພຸ້ນພີ່ນ້ອງ. ຈະຢູ່ກັບໃຜພໍ່ເດ້. ໂອ້ ໂດຍໆ ໄດ້ໄມ້ມາໃໝ່ບໍ່? ນະ? ໄມ້ເທົ້າໃໝ່ບໍ່? ບໍ່. ໂອ້ ປ່ຽນເຫຼັກບໍ່ບັດນີ້ເນາະ? ໂອ້ ເດີ ໂອ້ ແຫ້ມຄັກເດີພີ່ນ້ອງ. ໂອ້ຍ ສັງກະສີນີ້ເນາະ ມັນແຫ້ມ ມັນຕ່ຳເດ້ພີ່ນ້ອງເອີຍ. ໂອ້ ນີ້ເດ້ພີ່ນ້ອງເອີຍ ເສົາເທົ່າໃດນີ້? ເສົາເກົ້າຕົ້ນແມ່ນບໍ່? 313 336 339 ຕ້ອງໄດ້ໄລ່ຄັກແນ່ເດ້ພີ່ນ້ອງເອີຍເນາະ. ໂອ້ ຍັງອັນນ່ານີ້ເນາະ ຍັງເປັນຕົວນີ້ ນີ້ພີ່ນ້ອງເອີຍເນາະ ຍັງກຳລັງເອົາຂີ້ດິນມາໃສ່ເນາະ ເອົາຂີ້ດິນໃສ່ເດ້ເນາະ. ອັນນີ້ກໍໄດ້ ເອົາຂີ້ດິນຢູ່ໃສອັນນີ້? ຖືວ່າຊິຖ່າຍບັນຍາກາດນີ້ແຫຼະ ໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເຫັນເນາະ. ຕັ້ງຂຶ້ນແລ້ວເນາະ ເອົາ ດີໃຈນຳເພິ່ນແລ້ວຊັ້ນພີ່ນ້ອງເອີຍ. ບາດນີ້ກໍໄດ້ເຮືອນສອງຫ້ອງເນາະ. ເຮັດຊົງໃດແບບໃດກະລໍເບິ່ງລໍຊົມໄປນຳກັນ. ກະງົບປະມານກະຄືຊິເບິດຫຼາຍເຕີບຢູ່ ແຕ່ວ່າກະຊິບໍ່ເບິດຫຼາຍສ່ຳທີ່ຜ່ານມາເນາະ. ອີງຕາມນັ້ນແຫຼະພີ່ນ້ອງເອີຍ ອີງຕາມເຮືອນຊານເຮືອນແປ້ນເນາະ. ເຮັດໃຫຍ່ກະເບິດຫຼາຍ ເຮັດນ້ອຍກະເບິດສ່ຳໜຶ່ງເນາະ. ແຕ່ວ່າເພື່ອຊິໄດ້ສ່ຳນີ້ກະບໍ່ທຳມະດາເດ້ພີ່ນ້ອງເອີຍເນາະ ເບິດຫຼາຍຢູ່ດອກເນາະ. ເດີ ເທຄານຮຽບຮ້ອຍແລ້ວເນາະ. ເອື້ອຍບຸນບໍ່ມາບໍ່ມື້ນີ້ຮະ? ເອື້ອຍບຸນເນາະ ເອື້ອຍບຸນບໍ່ມາບໍ່ເນາະ? ເນາະ ເວົ້າຫຍອກລາວກ່ອນພີ່ນ້ອງເອີຍ ລາວບໍ່ເບິ່ງຄລິບບໍ່ຈິດດອກ ເບິ່ງຄັກແລ້ວ. ເອື້ອຍບຸນເນາະ ຊື້ແນວຢູ່ແນວກິນມາເຜື່ອໃຫ້ເດີ. ເວົ້າຫຍອກລາວຊື່ດອກພີ່ນ້ອງເອີຍເນາະ. ພີ້ລະ ພີ້ລະ ຢູ່ໃກ້ໆພີ້ແຫຼະ. ຢູ່ໃກ້ໆເຮືອນພີ້ແຫຼະພີ່ນ້ອງເອີຍເນາະ. ຖືວ່າບໍ່ມາບໍ່ມື້ນີ້ຫາກ ຕອນບໍ່ຈິດມາເຫັນລາວເອົາລົດປະໄວ້ຢູ່ກາງນອກຢູ່ໃດເນາະ. ເອົາປົກຄຸມໄວ້ຄັກແນ່. ມີວຽກມີງານບໍ່ຈັກບັດນີ້ເນາະ. ດຽວຊິໂອ້ລົມເນາະ ແລ້ວກະຊິໄປຊອກວຽກຊອກງານເນາະ ຫາວຽກຫາງານຢູ່ທາງເຂດຊົນນະບົດຕໍ່ພີ່ນ້ອງເອີຍເນາະ. ຖືວ່າມີຄົນທຸກຄົນຍາກຫຼາຍ ຫຼາຍພໍສົມຄວນຢູ່ ເຫັນເຂົາເຈົ້າແນະນຳ. ດຽວວ່າຊິໄປເບິ່ງກ່ອນເນາະ. ລາງເທື່ອລາງທີກະຄືເວົ້າຄືວ່າຫັ້ນແຫຼະ ມາທາງເຂດທາງເສັ້ນນີ້ ມີຄອບຄົວນັ້ນ ເພິ່ນວ່າ ເອົ້າ ໄປເປັນສະພານບຸນໃຫ້ທາງນັ້ນ ແລ້ວກະໄດ້ມາແວະທາງນີ້ກະ ໂອ້ ດີໃຈອີກຫັ້ນນະພີ່ນ້ອງເອີຍເນາະ. ນ້ອງໄປໃສນະ? ເຮີ ເອົາໃບສີດາ. ເອົາເຮັດຫຍັງໃບສີດາ? ເຮີ ໂອ້ ດຽວໆ ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ອີຫຼ້າ ສະບາຍດີກ່ອນເບິ່ງ. ສະບາຍດີ ສະບາຍດີ. ໃບສີດາເອົາມາເຮັດຫຍັງກໍ? ເຮີ້ຍນະ ເບິ່ງກ່ອນ. ເອົາເຮັດຫຍັງນີ້? ເອົາໃຫ້ແມ່. ບໍ່? ໂອ້ ເຈົ້າເຄີຍເອົາໃຫ້ແມ່ເລື້ອຍບໍ່? ລາວເຮັດຫຍັງກໍ? ບໍ່? ນີ້ກໍໄດ້ ນີ້ກໍໄດ້. ເອົາ ພີ້ໆໆ ຍ່າງມາພີ້. ພີ້ ແມ່ເພິ່ນ ແມ່ເຈົ້າກໍຊິມາຄືກັນ. ໄປໝອດໂທລະສັບ. ຮະ? ໄປໝອດໂທລະສັບເຮົາຫຼິ້ນກ່ອນ. ໄປ ໄປໝອດໂທລະສັບກ່ອນ ໄປຊະໄປ. ອັນນີ້ຊິເອົາໃຫ້ແມ່ນີ້ຕິ. ເອີ ໄດ້ກິນກະປູແລ້ວບໍ່ນີ້? ນີ້ ມະກອກກໍຫຼາຍນີ້ ມີມະກອກພ້ອມ. ເອົາ ຢາກດຳກັນ. ໂອ້ ຄົນປູກເປັນເນາະ. ແມ່ນເລີຍ. ຄົນປູກເປັນເດ້. ບໍ່ຮູ້ກໍວ່າບໍ່ດົກ ຄັນເຮົາປູກນັ້ນແຫຼະມັນບໍ່ເປັນ. ແມ່ນບໍ່? ໂອ້ ມາ ມາ ເອົາ ສະບາຍດີ ສະບາຍດີ. ເອົາ ບ່າວຄຳເນາະ ມາກັບບ່າວຄຳ. ສະບາຍດີ ສະບາຍດີ ເດີ ບ່າວຄຳເດີ. ໂດຍ. ເອີ ມຸມໃດ? ເປັນຈັ່ງໃດນະ? ບິດມື ມຽດມັນແຕກ. ຈົກຫູກະປູ. ເຮັດຈັ່ງໃດໃຫ້ມັນແຕກ? ຈົກຫູກະປູຫຼາຍ. ຄືດຽວວ່າຈັບມັນນີ້ ຈົກຫູກະປູຫຼາຍຈົນມືແຕກ. ເອົາໄດ້ໃໝ່ບໍ່ນີ້? ໂດຍ. ມາແຕ່ໃສຊະ? ບ່າວອັນນັ້ນເອົາມາໃຫ້. ບ່າວຫຍັງ? ລືມຊື່ແລ້ວ. ບ່າວລີ? ບໍ່. ນິວ. ເອີ ບ່າວນິວ. ໂອ້ ອັນນີ້ເອົາມາຫຍັງນີ້? ເອົາວ່າຈະເອົາມາຄ້ຽວນຳ. ຄ້ຽວ? ຍຳລະງັບຕິດປາກ. ເອີ. ລາວວ່າເອົາຫົວຍົນເກົ່າເອົາອອກ ລາວວ່າເອົາຫົວຍົນໃໝ່ມາໃຫ້ ກະ ມື້ນັ້ນ 46 ເນາະ ເພິ່ນເອົາມາໃຫ້ ມັນອອກ 45 ອັນນີ້ບໍ່? ນີ້ແຫຼະ ເອີ້ນຫົວຍົນບໍ່ນີ້? ຫົວຍົນຫ້າງເພິ່ນວ່າ ຂໍອະນຸຍາດເດີພີ່ນ້ອງເດີເນາະ ຂໍອະນຸຍາດ ຊິບໍ່? ໂດຍ ຄັນເຮົານະກະຊິຕ່ຳໜ້ອຍໜຶ່ງ ກະພໍດີສ່ຳນີ້ ແຕ່ເກົ່າມັນກະສູງຢູ່ ແຕ່ມັນ ອັນນີ້ເພິ່ນເຮັດຈັ່ງໃດ ອັນນີ້ເພິ່ນໃຫ້ເຮົາຕັດອອກບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຕັດແຫຼະ ເລື່ອນເອົາ. ຮະ? ເລື່ອນຂຶ້ນເອົາ ສົມມຸດວ່າຢາກ ເອົາເລື່ອນກໍໄດ້ບໍ່? ແມ່ນ ມັນມີຮູຫຼາຍຮູຢູ່ເດ້. ໂອ້ ຄືເຮົານີ້ມັນຕ່ຳເນາະ ຕ່ຳຄືທາງເຈົ້ານະພໍດີ. ໂດຍ ຊິໄດ້ເນາະນີ້ເນາະ. ມັນກໍບໍ່ຄືກັນເນາະ ຜູ້ມີກັບຜູ້ບໍ່ມີກັນ. ນີ້ກໍເຮົາສົມມຸດວ່າເຮົາກໍເບິ່ງ ເຫຼືອມືເຈົ້າແຕກຍ້ອນອັນນີ້ບໍ່? ແມ່ນ ກຳມັນໄປຫຼາຍ ກຳຫຼາຍເນາະ. ມັນຍັງບໍ່ທັນລຶກເນາະ. ພໍດີເລີຍແຫຼະເຮົາ ກຸ້ມເດ້. ແຕ່ເກົ່າມັນຕ່ຳລົງອີ່ຫຼີແຫຼະ. ບໍ່? ໂອ້ ມັນຍັງບໍ່ລຶກເດ້ ມືກະ ບໍ່ ມັນແຕກແຕ່ໃດມາ ເພາະວ່າມັນເປັນ ອັນນີ້ມັນເປັນດ້າງ ມັນເປັນຕຸ່ມ. ອັນນີ້ມັນແຕກ. ເບົາເນາະ ໄມ້ນີ້ເນາະ. ໂດຍ ເບົາຢູ່ເດ້ພີ່ນ້ອງເອີຍເນາະ. ເພິ່ນກໍເຮັດສຳລັບ ເຫຼັກຕົວນັ້ນຖິ້ມເລີຍ ເຫຼັກນະ. ປະມ້ຽນແບບຕອນນັ້ນແຫຼະ. ປະໄປກ່ອນເນາະ. ປະໄປກ່ອນ. ບັດຕົວນີ້ມັນບໍ່ເປັນຈັ່ງໃດມາ ກໍເອົາຕົວນັ້ນໃສ່ຕໍ່. ເຮີ້ຍເນາະ ໄປແຕ່ເຊົ້າພຸ້ນ. ບໍ່ ໄປຫວ່າງ 10 ໂມງ. ໄປຫວ່າງ 10 ໂມງ. ມື້ນີ້ບໍ່ມີໃຜມາບໍ່ມື້ນີ້? ອໍ ແມ່ບຸນເພິ່ນກະມາແຕ່ມື້ຄືນ ເພິ່ນມາອັນເດ້ ຄານ. ເພິ່ນວ່າແນວໃດກໍ ມື້ນີ້ເພິ່ນເວົ້າວ່າເພິ່ນຊິມາຢູ່ບໍ່? ບໍ່ ເພິ່ນມາເປັນຄາໄປວຽກບໍ່ ເພິ່ນ ຄາວຽກບໍ່? ໂດຍ ຖ້າມີງົບປະມານແນວໃດ ຂ້ອຍຊິເຂົ້າມາບອກເພິ່ນ. ເປັນແນວໃດສະ ເລື່ອງງົບປະມານ? ເພິ່ນວ່າ ເຮົາກໍບໍ່ຈັກນຳເພິ່ນເນາະ ອັນນີ້ກໍ ບໍ່ຈັກບໍ່? ໂດຍ ມີແຕ່ວ່າເພິ່ນ ສົມມຸດວ່າມີຜູ້ໃຫຍ່ໃຈດີທາງອື່ນ ເພິ່ນ ອໍ ມາແລ້ວກໍເພິ່ນມາແຈ້ງຂ່າວວ່າ ຊື້ໄມ້ເດີ ຊື້ໄມ້ມາກໍເພິ່ນມາບອກກ່ອນ ໄປຈັ່ງຊັ້ນນະ. ອັນນີ້ຍັງບໍ່ໄດ້ຫຍັງທາງເທິງນະກໍໄດ້. ປູນເດ້ ປູນມີເດ້? ປູນກໍຍັງ ສັງກະສີກໍຍັງ ຄັນເອົາສັງກະສີກະເບື້ອງກໍຍັງ. ບັດນີ້ນະ ມັນຕ້ອງຂຶ້ນຢູ່ກັບໂຄງເດ້ບັດນີ້ເນາະ. ແມ່ນ. ໂຄງໄມ້ໂຄງຕອກເດ້ບາດນີ້ເນາະ. ເອົາໄມ້ໃສ່ ສັງກະສີໃສ່ບໍ່ ຫຼືກະເບື້ອງໃສ່ກໍແລ້ວແຕ່ເພິ່ນ ເພິ່ນເອົາໃຫ້ນີ້ແຫຼະ ເພິ່ນກໍງົບປະມານຂອງເພິ່ນ ເຮົາກໍບໍ່ມີແຕ່ເບິ່ງຊ່ອຍເບິ່ງຊ່ອຍເຮັດນີ້ແຫຼະ. ແຕ່ວ່າໃນເລື່ອງງົບ ເລື່ອງທາງຫຼັງຄານະຍັງເນາະ ຍັງ ຍັງ ຍັງ. ເພິ່ນວ່າຄະແນນຖ້າວ່າໄດ້ເພິ່ນຊິເຂົ້າມາບອກ ໄປຊື້ມາເລີຍແບບຊັ້ນນະ. ໂອ້ ກັບດິນປະມານສອງລົດບອກເພິ່ນ. ດິນ ດິນຖົມນີ້ບໍ່? ໂດຍ ລົດໜຶ່ງ 400,000. ດິນນະ. ໂດຍ ຄຳເຮົາຕ້ອງການນີ້ຄືເອົາມາໃຫ້ເພິ່ນໄດ້ເລີຍແມ່ນບໍ່ນີ້? ໂດຍ ຖ້າມີເງິນລະມີແຕ່ວ່າເອົາສັ່ງໃຫ້ເຂົາເອົາມາໂລດ ເຂົາຈົກດິນຢູ່ແຖວນັ້ນເດ້. ອໍ ດິນເອົາມາໃສໆນີ້? ນີ້ເພິ່ນຂຸດອັນຫົນທາງນີ້ເດ້. ຜູ້ໃດຂຸດ? ພໍ່ເດັກນ້ອຍໃນເຮືອນນີ້ແຫຼະ. ສາມີບໍ່? ໂດຍ. ອໍ ເພິ່ນຂຸດໄດ້ມື້ເລັກມື້ນ້ອຍນີ້ແຫຼະ. ລາວກໍຢາກໄດ້ຢາກມີເດ້ເນາະ. ໂດຍ ຊົດຊ່ວຍໄປ ລາວກໍໄດ້ຊົດຊ່ວຍຜູ້ໃຫຍ່ເພິ່ນກໍຊ່ຳນີ້ແຫຼະເນາະ ເຮັດໄດ້ຊະ. ໂດຍ ເຮົາບໍ່ມີ ເງິນ ຊົດຊ່ວຍເຫື່ອແຮງຫັ້ນແຫຼະເນາະ. ໂດຍ ເຮັດໄດ້ເຮັດໄປຊ່ອຍເພິ່ນນີ້ແຫຼະ ບາງເບົາໃຫ້ເພິ່ນທີ່ວ່າ ຈ້າງຄ່າເອົາດິນມານີ້ກໍ 400,000 ສົມມຸດວ່າເນາະ. ສອງລົດກໍ 800,000 ແຫຼະ. ສົມມຸດເຮົາເອົາມາກໍມີແຕ່ລົດໜຶ່ງ ກໍຍັງຊິໄຄແດ່ ເອົາເຕັມສອງຫ້ອງ ເຕັມຫ້ອງໜຶ່ງກໍຍັງດີເດ້. ເພື່ອຊິເປັນເຮືອນເນາະ. ເພື່ອຊິໄດ້ເຮືອນຫຼັງໜຶ່ງບໍ່ໄດ້ງ່າຍ ບໍ່ໄດ້ທຳມະດາ ເດ້. ແຕ່ເຮົານະ ສາທຸວ່າມື້ນີ້ກໍວັນສິນເນາະ ຕາຍເກີດຍັງບໍ່ໄດ້ຊ້ຳ. ໂອ້ ເຮົາມອບໄປນີ້ເລີຍໄດ້ເຮົານັ້ນ ສາທຸເພິ່ນຍັງວ່າເພິ່ນເບິ່ງເພິ່ນແຍງເຮົານີ້ ວ່າຜູ້ໃຫຍ່ໃຈດີເພິ່ນສົງສານເຮົາເນາະ ເພິ່ນຍັງເຮັດໃຫ້ຊ່ຳນີ້. ສາແຕ່ເຮົາເອງນະ ເສົາອັນໜຶ່ງກໍໄດ້ບໍ່ເຮົາວ່າ. ສາແຕ່ເຮົາ ເສົາໜຶ່ງນີ້ພໍແຮງອີກຕິ. ໂດຍ ແຕ່ຫາເງິນຊື້ເຂົ້າກິນແຕ່ລະມື້ ບາງຫັ້ນກໍພໍແຮງແລ້ວ ເພື່ອຊິໄດ້ເຂົ້າມາກິນໃຫ້ລູກໃຫ້ຜົວກິນສູ່ກັນກິນກະ ໂດຍ ໂດຍ ເກັບເລັກເກັບນ້ອຍໄປນີ້ແຫຼະ. ເປັນຈັ່ງໃດຊະໃນເລື່ອງນ້ຳໃນ ຄືວ່າ ເຂົ້າຮຽບຮ້ອຍ. ເຂົ້າ ແຕ່ກີ້ບໍ່ໄດ້ເຂົ້າບໍ່ແຕ່ກີ້? ແຕ່ກີ້ນະເຂົ້າ ຫາກແຕ່ວ່າບໍ່ມີເງິນເສຍໃຫ້ເຂົາ ແລ້ວບາດນີ້ລະເຂົາມາປົດ. ບາດນີ້ ເຮົາມາເອົາໄປເສຍ ແລ້ວກະໄດ້ໃຊ້ຕາມ ປົກກະຕິ ປົກກະຕິ. ເຂົ້າເທົ່າໃດກໍເຂົ້າ? ໄປເອົາມາບາງຢ່າງລ້ານປາຍ. ຮອດລ້ານພຸ້ນບໍ່? ແມ່ນ ເພິ່ນວ່າປີໜຶ່ງ ປີໜຶ່ງນີ້ເຮົາຄືວ່າບໍ່ໄດ້ນັ້ນ ເຮົາເສຍຢູ່ເລື້ອຍໆ. ບັດແລ້ວມາ ຄັນຊິມາຢູ່ບາງຊ່ວງຫວ່າງດຳນາເນາະ ດຳນາແລ້ວເພິ່ນບໍ່ມາເກັບ ເຮົາແບບບໍ່ຮູ້ຈັກໝ່ອງໄປ ວ່າເພິ່ນໄປໃຫ້ໄປເສຍຢູ່ພຸ້ນ ຫ້ອງການເພິ່ນ. ເຮົາກໍບໍ່ໄດ້ໄປເສຍ ແລ້ວມື້ເພິ່ນມາເອົາກ່ອງເຕີມນ້ຳມາໃຫ້ກະເພິ່ນບໍ່ໄດ້ມີບິນເຈ້ຍມາ ມີແຕ່ວ່າບິນໃສ່ໃນໂທລະສັບມາ ອັນ ເຮົາກໍບໍ່ໄດ້ເບິ່ງລາຍລະອຽດດອກເນາະ ບິນກໍໄດ້ ຈັກມັນແມ່ນຫຼືບໍ່ແມ່ນຫັ້ນນະ. ເອົາແຫຼະ ອັນນີ້ມັນເຈາະນ້ຳບາດານບໍ່ໄດ້ບໍ່ອັນນີ້? ບໍ່ ມັນບໍ່ໄດ້. ເປັນແນວໃດ? ມັນເປັນດິນຂີ້ຫີນ. ແມ່ນບໍ່? ໂອ້ ຄັນສ້າງກໍຍັງອາດຊິຍາກ ສ້າງ ມັນບໍ່ມີນ້ຳເດ້ ສາຍ ມີແຕ່ລົງໄປລຸ່ມພຸ້ນ ສາຍນັ້ນກໍ ໂອ້ ໃກ້ ມັນໃກ້ອັນນີ້ນີ້ ໃກ້ນ້ຳໜອງໃຫຍ່ ບັດຄືວ່າບໍ່ມີນ້ຳ ເອີ້ນຊຸຍບໍ່? ມັນບໍ່ມີສາຍນ້ຳ. ບໍ່? ບໍ່ມີສາຍນ້ຳທາງນັ້ນ. ສົມມຸດວ່າຄືທາງເຮົາທ່ຽວນີ້ ເວົ້າງ່າຍເນາະ ມັນມີນ້ຳທາງນັ້ນ ທາງເຮົາທ່ຽວມັນກໍຄືທາງເຮົາທ່ຽວໄປຊິແລະສາຍນ້ຳ ມັນກໍເປັນແຊກແຍກໄປຫັ້ນແຍກໄປນີ້ ຄືເວົ້າງ່າຍກໍເປັນ ມັນມີແນວເຈາະມາ ແລ້ວກໍມີສາຍນ້ຳທ່ຽວຫັ້ນນະ ເວົ້າເປັນວ່າ ແປກເນາະພີ່ນ້ອງເນາະ. ອັນນີ້ໃກ້ແມ່ນ້ຳໃຫຍ່ເດ້ນີ້ ຢູ່ໃກ້ຕີນທົ່ງນີ້ຍັງບໍ່ໄດ້ມີໄປເຈາະເນາະ ເພິ່ນເຈາະຫຼາຍຄົນແລ້ວຍັງໄດ້ຍັງບໍ່ໄດ້. ເປັນຫຍັງເນາະ? ກໍວ່າຊ່ວງຊິແບບ ແຕ່ວ່ານ້ຳໃຊ້ໃສຊະ? ນ້ຳໃຊ້ນ້ຳປະປາ ນ້ຳປະປາ ເດ້ ນ້ຳປະປາ. ໂດຍ ຕ້ອງເຂົ້າຢູ່ກັບອັນນ່າ ບ້ານດຽວກັບເມືອງເນາະ. ໂດຍ ເດືອນໜຶ່ງນີ້ເທົ່າໃດກໍເສຍເພິ່ນນະ? ຈັກ ຍັງເດືອນນີ້ກໍຍັງບໍ່ໄດ້ໄປ ຊາແຕ່ເກົ່າ ຊາແຕ່ເກົ່າກໍບໍ່ເກີນ 30,000 ກີບ. ໂອ້ ສູງສຸດກໍຄະແນນວ່າບໍ່ພື້ນວ່ານ້ຳມັນກອງເຕີມັນຢາກອັນ ຍັງຫັນຍາກ ເປີດຍາກ ມອດຍາກນະ ກໍແພງຢູ່ ແບບວ່ານ້ຳມັນໄຫຼເລື້ອຍໆເດ້. 50 60 70 ບາງທີ. ຖືວ່າເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ແລ້ວກໍໃນເລື່ອງບ້ານນີ້ກໍຍັງປະເພດພວກຫຼັງຄົງຫຼັງຄາຫັ້ນແຫຼະເນາະ. ໂດຍ ປູນປີນ ປູນໄປເລີຍ ຍັງສອງສອບ. ໂອ້ ເພິ່ນໄປຊື້ມາຕື່ມໃສ່ອີກ ມື້ນັ້ນມັນບໍ່ພໍ. ອໍ ເວົ້າງ່າຍໆກໍຍັງເບິດນະ ຊຸດໂຄງຫຼັງຄາກັບ ຍັງຫຼາຍຢ່າງເນາະ. ໂດຍ ເບິ່ງນີ້ເນາະ ຂາດຍັງຫຼາຍຢ່າງຢູ່ ຂາດຫຼາຍຢ່າງ ເພິ່ນກໍບໍ່ມີຄື ເປັນໄມ້ເປັນຫຍັງຫັ້ນນະ. ໂດຍ ໄມ້ກໍມັນກໍແພງຄູ່ມື້ເນາະ. ຂະໜາດໄມ້ແປ້ນຍັງແຜ່ນໜຶ່ງ 80 90. ເພິ່ນວ່າຢູ່ບໍ່ ຄ່າຊ່າງນີ້ເພິ່ນເອົາເທົ່າໃດ ສະເພາະໂຄງຫຼັງຄາ? ກໍຊິບໍ່ແພງ. ບໍ່ແພງບໍ່? ເບິ່ງ ເຮົາກໍບໍ່ໄດ້ຖາມທາງເພິ່ນທາງນັ້ນເນາະ ເພິ່ນມີແຕ່ວ່າ ບັດໄດ້ເງິນແລ້ວຄ່ອຍວ່າກັນໃໝ່ ເພິ່ນເວົ້າກັນ. ໄດ້ເງິນແລ້ວຈັ່ງວ່າຕິ. ໂດຍ ຄັນສົມມຸດວ່າມີເທົ່າໃດເທົ່າໃດກໍລົມກັນໄປກ່ອນ ຫຼືວ່າເຮັດໄດ້ສ່ຳໃດເຮົາກໍເຮັດໄປຫັ້ນນະ. ອັນນີ້ມັນຈັກແມັດເກາະ? ຫົກກັບເຈັດ. ນີ້ເດ້ ບໍ່ຄຳເອີຍ 6 ຄູນ 7. 6 ຄູນ 7 ບໍ່? ໂດຍ ນີ້ 6 ຄູນ 7. 6 ຄູນ 7. ອັນນີ້ຫົກບໍ່? ຍັງວ່າເທື່ອມີເງິນມີຄຳເອົາເກົ້າຕົ້ນນີ້ກໍຖືວ່າໂອເຄ ທາງບໍ່ຄຳກໍໄດ້ເນາະ. ໂດຍ ແມ່ນ ຄິດຢູ່ເດ້. ເອົາຕົ້ນດຽວກໍຄືນົກກາງແຈເຂົາເຮັດຢູ່ເມືອງນອກຫັ້ນເດ້ ຄັກກວ່າອອກໄອເດຍຂອງກະໄດ້. ຕົ້ນດຽວເລີຍແມ່ນບໍ່? ແມ່ນ ກົກໄມ້ກົກບັກໃຫຍ່ເດ້ເນາະ. ເສົາດຽວເລີຍ ເສົາຕົ້ນດຽວ ເສົາຕົ້ນດຽວ ກົກໄມ້ກົກບັກໃຫຍ່ເນາະ ທາງໃນກໍເປັນໂກນເຂົ້າໄປໃນ ບັດຢູ່ໄດ້ເປັນຫຼັງອີກແນ່. ແມ່ນ ຄັກອີ່ຫຼີເຂົາ ມີຄວາມຄິດຢູ່ໃດບໍ່ຄຳກໍໄດ້. ແມ່ນ ຄັກໄອ້ແບບນັ້ນ ມີຄວາມຄິດວ່າຢາກໄດ້ເຮືອນຢູ່ ອັນນີ້ກໍໄດ້ ແຕ່ຫາເງິນກ່ອນ ຫາເງິນຫາຄຳກ່ອນ. ເອົາເມຍໄວໆ ກໍໄດ້ເງິນໄວ ເອົາເມຍຫຼາຍໆຄົນຫາເງິນໃສ່ກັນ. ວ່າ ບໍ່ຊັ້ນເນາະ ຕົວເມຍດຽວນີ້ກໍຍັງທັງຍາກແລ້ວເນາະ. ເອົາຫຼາຍໆຄົນໂລດຄືເມືອງນອກ. ບາງເທື່ອຜູ້ນັ້ນຫາຊ່ອຍ ຜູ້ນີ້ຫາຊ່ອຍ ຫາເງິນຊ່ອຍກັນ ວ່າຊັ້ນຕິ ເວົ້າຫຍອກຊື່ໆເດີ ແມ່ນໆ ຊື່ຊາກັນ ເວົ້າຫຍອກກັນນີ້ແຫຼະເນາະ. ເຮົາກໍຖືວ່າໃນເລື່ອງງົບປະມານເນາະ ກໍຍັງຫຼາຍຢ່າງຫຼາຍແນວຢູ່ເນາະ ກໍຖືວ່າ ສົມມຸດວ່າມີຜູ້ໃຫຍ່ໃຈດີເນາະ ເພິ່ນສົງສານເຮົາ ກໍຊິອອກງົບປະມານໃຫ້ຊື້ໄມ້ບໍ່ ຫຼືວ່າກະເບື້ອງບໍ່ ກໍແລ້ວແຕ່ເພິ່ນຫັ້ນນະ. ຍັງ ຊື້ປູນ ໂດຍ ຫຼືວ່າຊື້ປູນຊື້ບລັອກມາອີກ ມັນກໍຊິບໍ່ພໍ ກໍແລ້ວແຕ່ເພິ່ນ ເພິ່ນຊິສົງສານຫັ້ນແຫຼະ ເພິ່ນຊິຊ່ອຍເຫຼືອຫັ້ນນະ. ອັນນີ້ທາງເອື້ອຍເພິ່ນວ່າ ຜູ້ໃຫຍ່ເພິ່ນຈັກຊານຊະນີ້? ຮະ? ຈັກຊານຊ່ວຍ? ທາງຫຼັງອັນນີ້ ແມ່ນ ມັນມີແຕ່ສອງ ເພິ່ນ ຈື່ຢູ່ບໍ່ ຈັກທ່ານເກາະຜູ້ໃຫຍ່? ຜູ້ໃຫຍ່ສອງເຈົ້າ ສອງທ່ານ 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 ສອງເຈົ້າ ສອງທ່ານ ໂທດ ເພິ່ນກໍສົມທົບກັນນີ້ເດ້. ແມ່ນ ເນາະ ສົມທົບກັນ ພໍ່ ເພິ່ນກໍໄດ້ ວິໄລສັກ. ໂອ້ ຜູ້ໜຶ່ງຢູ່ວຽງນີ້ບອກເພິ່ນເນາະ ແລ້ວກໍອ້າຍງວນກັບເອື້ອຍນ້ອຍ. ໂອ້ ເພິ່ນເວົ້ານະ. ອ້າຍງວນກັບເອື້ອຍນ້ອຍນະອອກຫຼາຍກວ່າ. ປະມານນີ້ແຫຼະ ເຮົາກໍບໍ່ຮູ້ ມີແຕ່ວ່າຜູ້ນັ້ນຜູ້ນີ້ເດີ ໃຫ້ຊື້ນັ້ນອັນນີ້ ເຮົາກໍເທົ່າທີ່ເຮົາກໍຮັບຊາບນຳເພິ່ນນະ. ຊິຫຼາຍຊິໜ້ອຍກໍນ້ຳຈິດນ້ຳໃຈ. ແມ່ນ ເນາະ ເພື່ອຊິໄດ້ເງິນ ແລ້ວແຕ່ໃຈສັດທາວ່າຊັ້ນເນາະ. ເພິ່ນກໍບໍ່ແຮງ ເພິ່ນເມື່ອຍເນາະ ເພິ່ນຫາເງິນຫາຄຳ. ໂອ້ຍ ບໍ່ທຳມະດາ ພວກເຮົາກໍຍັງມີ ເລີ່ມແດດລະບາດນີ້. ແມ່ນ ຍາກແທ້ໆ ມາທາງພີ້ເດ້ ຫາເງິນນະ. ແຈ້ງຢູ່ບໍ່ຄຳ? ແຈ້ງ ເນາະ ແຈ້ງຢູ່ ແດດໄດ້ບໍ່ຄຳກໍໄດ້ຕິ. ຄົນບັນຍາງ ຄົນດຳອັນນີ້ກັນ ເນາະ. ນີ້ໆໆ ໄດ້ຢູ່ບໍ່? ເຫັນຜູ້ດີເຫັນເຮືອນໄດ້ນີ້. ເອີຍ ພໍດີເຫັນເຮືອນເລີຍ. ຍາກບໍ່? ທາງນ້ອຍໆເພິ່ນຍາກບໍ່ນີ້? ຮະ ໂອ້ຍ ໜ້າມາຍາກບໍ່? ໄດ້ຢູ່ ໄດ້ຢູ່ເນາະ. ເດັກນ້ອຍແຖວນີ້ເນາະ. ໄປທາງນັ້ນມັນມີບ້ານຄົນບໍ່? ມີ ເຂົາ ເພິ່ນປະຕິບັດທຳເດ້ ດຽວນີ້. ຫຶ? ປະຕິບັດທຳຢູ່ວັດປ່ານີ້. ປະຕິບັດທຳຢູ່ວັດປ່າ. ໂດຍ ນີ້ອອກໄປນີ້ເດ້. ກະຊິເອົາເງິນນັ້ນແຫຼະມາມອບໃຫ້ເນາະ ເປັນນ້ຳຈິດນ້ຳໃຈຂອງທາງແມ່ປ້າເພິ່ນເນາະ ກໍເປັນເງິນທີ່ວ່າຍັງຄົງເຫຼືອໃນເລື່ອງການຊ່ວຍເຫຼືອເບື້ອງຕົ້ນເນາະ. ແຕ່ກີ້ກະບ່າວຈິດເອງກະຊົດຊ່ວຍ ແບບວ່າຊື້ເຄື່ອງຊື້ຂອງໃຫ້ເຂົາເຈົ້າຫັ້ນນະ. ໂດຍ ທາງແມ່ປ້າເພິ່ນກໍເລີຍວ່າ ເອົ້າ ຕັດສິນໃຈເອົາມາມອບໃຫ້ກັບທາງອັນນ່າແມ່ນ້ອຍໃຫ້ມັນເບິດຊະວ່າຊັ້ນ. ໂດຍ ພໍໄດ້ໃຫ້ທາງຄອບຄົວເພິ່ນຊື້ຢູ່ຊື້ກິນເນາະ. ໂດຍ ກະເປັນເງິນຈຳນວນເທົ່າໃດເນາະ ເບິ່ງກ່ອນເດີ. ເປັນເງິນຈຳນວນ ຍັງເຫຼືອ 300,000 ເນາະ. ໂດຍ ຍັງເຫຼືອ 300,000 ກີບ ຈະມາມອບໃຫ້ ພໍຊື້ເຂົ້າຊື້ນ້ຳ ຊື້ຂອງຢູ່ຂອງກິນ ໃຫ້ກັບຄອບກັບຄົວເນາະ. ໂດຍ ເອົາເດີ ເປັນເງິນແມ່ປ້າເພິ່ນຢູ່ທາງສະຫະລັດອາເມລິກາ. ໂດຍ ຢູ່ທີ່ລັດ ຢູ່ທີ່ຮາວາຍເນາະ. ໂອເຄ ເອົາ ຊື່ຫຍັງ? ເພິ່ນກໍບໍ່ປະສົງ ເອົາເປັນແມ່ປ້າວິພອນເນາະ. ແມ່ປ້າວິພອນ. ສາທຸເດີ ແມ່ປ້າວິພອນເອີຍ ເຮົາກໍບໍ່ມີຫຍັງຫຼາຍທີ່ວ່າຊິຕອບແທນເຈົ້າ ມີແຕ່ມືສິບນິ້ວເຮົານີ້ແຫຼະ ໃຫ້ອວຍພອນໃຫ້ເຈົ້າ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີເດີ ເຈົ້າກັນໃນຄອບຄົວກໍໄດ້ປາດຖະໜາສິ່ງໃດຂໍໄດ້ດັ່ງມາປາດຖະໜາ ແນວເຈັບແນວເປັນກໍຂໍບໍ່ໃຫ້ມາໃກ້ມາທັດມາວົນມາວາຍໃນສິ່ງບໍ່ດີກໍບໍ່ໃຫ້ມາພົວພັນໃນຮ່າງກາຍໃນຄອບຄົວ. ສາ ທຸເນາະ. ອ້າຍຈິດກັນຢູ່ທາງບ່າວຄຳ ໂດຍ ສາທຸ ບຸນໃຫ້ເຮົາກໍຢູ່ດີມີແຮງ ຫາເງິນຫາຄຳກໍໃຫ້ໄດ້ ໃຫ້ດີໃຫ້ໂຊກໃຫ້ລາບໄດ້. ໂອ້ຍ ນົບມື ສາທຸ ມື້ນີ້ວັນທີໃຫ້ສົມພອນ ແມ່ນ ເບິດທຸກຄົນ ອີ່ຫຍັງກໍໄດ້. ເນາະ ເປັນຜູ້ໃຫຍ່ທ່ານດຽວທີ່ວ່າເພິ່ນມາມອບເງິນໃຫ້ 4 ລ້ານມື້ນັ້ນແຫຼະເດີເນາະ. ໂດຍ ໂດຍ ເປັນແມ່ປ້າວິພອນເພິ່ນ. ໂດຍ ກໍຖືວ່າໄດ້ມອບໝາຍງານສຳເລັດແລ້ວລະພີ່ນ້ອງເອີຍເນາະ. ມີແຕ່ວ່າ ເອົາ ຊິຄ່ອຍ ຊິພະຍາຍາມເນາະ ມາຢ້ຽມມາຢາມເລື້ອຍໆ ຄັນວ່າມີ ແມ່ນ ຜູ້ໃຫຍ່ເພິ່ນໃຫ້ເປັນສະພານບຸນເນາະ ກໍຊິໄດ້ເຫັນໜ້າເຫັນຕາກັນເລື້ອຍຢູ່ເນາະ. ໂດຍ ຄັນວ່າເພິ່ນຢາກຊ່ອຍເຫຼືອເນາະ ແມ່ນ ມີຫຍັງເລັກໆນ້ອຍໆກໍຕື່ມກັນ ຜູ້ລະ 10 20 50 ກໍຕື່ມກັນ. ແມ່ນໆ ຄັນວ່າຊ່ອຍ ຄັນວ່າແລ້ວກໍແລ້ວແຕ່ເພິ່ນ ເຮົາກໍບໍ່ໄດ້ວ່າບີແບ່ງເອົາຫັ້ນນະ. ຈາກໜ້ອຍກໍຫຼາຍແຫຼະ ຄຳວ່າຊົດຊ່ວຍກັນຫຼາຍ ຜູ້ລະເລັກຜູ້ລະນ້ອຍເນາະ. ຜູ້ລະເລັກຜູ້ລະນ້ອຍກໍ ແມ່ນ ຊ່ອຍກັນໄປນີ້ ເຮົາກໍບໍ່ມີຫຍັງຫຼາຍ ເຮົາກໍສາທຸບຸນ ເຮົາກັບບຸນເພິ່ນກໍເພິ່ນລ່ຳໃຫ້ລວຍ. ໂດຍ ຄືຕັ້ງແຕ່ເຮົານີ້ກໍຊ່ອຍສ່ຳທີ່ຊ່ອຍໄດ້ພີ່ນ້ອງເນາະ. ແມ່ນ ຊ່ອຍເຫື່ອຊ່ອຍແຮງນີ້ແຫຼະ ຊ່ອຍເປັນສະພານບຸນ. ຊ່ອຍໄປຊ່ອຍມາກໍພໍແຮງເນາະ ເມື່ອຍໄປມາກໍໄດ້. ບໍ່ເມື່ອຍ ບໍ່ເມື່ອຍເນາະ. ຄຳວ່າເມື່ອຍບໍ່ມີແຫຼະເນາະ. ບໍ່ມີ ບໍ່ມີເນາະ ມີແຕ່ວ່າ ມີຢູ່ຫາກບໍ່ຖອຍເນາະ. ເມື່ອຍກໍບໍ່ໃຫ້ທໍ້ໃຫ້ຖອຍໃນຊີວິດນີ້ກໍພໍນະ ຄົນເຮົາບໍ່ຕາຍແລ້ວແມ່ນສູ້ຕໍ່ໄປ ໄປກໍໄດ້. ກໍຖືວ່າ ເອົາ ອົດເອົາເນາະ ຄ່ອຍເປັນຄ່ອຍໄປ. ໂດຍ ຈັກໜ້ອຍກໍຊິໄດ້ຂຶ້ນເຮືອນຂຶ້ນຊານໃໝ່ແຫຼະເນາະ. ແມ່ນບຸນບໍ່ ອັນນີ້ແມ່ນນະ. ແມ່ນອີ່ຫຼີ. ແມ່ນ. ກຳລັງຈົ່ມຫາຢູ່ບໍ່ ຊື້ຂອງຕ້ອນມາສູ່ກິນຢູ່ບໍ່ເນາະ. ມາໃຫ້ຂ່າວຮ້າຍເດີເພິ່ນວ່າ ມື້ເພິ່ນເອົາ ເພິ່ນວ່າຫຍອກ ວ່າຫັ້ນໃດ. ໂດຍ ຂ່າວດີກໍຜ່ານມາກໍໄດ້ຍິນເບິດແລ້ວນະ ມີແຕ່ຂ່າວຮ້າຍກັບຫຍັງເນາະ ເພິ່ນເອົາຫຍັງມາ ເອົາປູນ ເອົາຫຍັງ ຜູ້ໃຫຍ່ຊິເຊົາເຮັດເຮືອນ ເພິ່ນວ່າຫຍອກ ເພິ່ນວ່າຫຍອກເດີ ເພິ່ນວ່າ ຫຍອກເນາະ. ໂດຍ ຫຍອກເປັນຕາຕົກໃຈເຮັດຕິ. ຫຍອກເພາະວ່າໃຫ້ເຮົາ ບໍ່ຢາກໃຫ້ເຮົາຊີຣຽສຫຼາຍເນາະ. ເອົາ ຄຳວ່າເຊົາເຮັດໄດ້ຊະ ຊິຮູ້ສຶກແນວໃດ? ກໍບໍ່ຮູ້ສຶກແນວໃດແລ້ວ ເຮົາກໍແບບ ແລ້ວແຕ່ເພິ່ນຊິສົງສານ ແລ້ວແຕ່ເພິ່ນຊິຢຸດ ແລະບໍ່ຢຸດກໍແລ້ວແຕ່ເພິ່ນ. ເຮົາກໍບໍ່ໄດ້ວ່າບີແບ່ງເອົາວ່າຄຸມໃຫ້ເພິ່ນເຮັດເນາະ ເພິ່ນກໍເພື່ອຊິຫາເງິນໄດ້ເຮັດໃຫ້ເຮົາສ່ຳນີ້ກໍພໍແຮງແລ້ວ ກໍປະມັນແມ່ນນີ້ແຫຼະ. ສຸດແລ້ວແຕ່ນ້ຳໃຈຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຊ່ວຍເນາະ. ແລ້ວແຕ່ວ່າບຸນເຮົາໜ້ອຍຫຼືບຸນມັນຫຼາຍ ເຖິງເພິ່ນບໍ່ຫຼືບໍ່ເຖິງ ກໍນັ້ນແຫຼະ ເຮົາກໍ ເວົ້າເລື່ອງບຸນພຸ້ນໃດດຽວນີ້ເນາະ. ມັນແມ່ນ ບຸນວາສະໜາບໍ່ເຂົ້າກັນ ມັນກໍມາຫາກັນບໍ່ໄດ້ໃດ. ບຸນວາສະໜາຍັງບໍ່ທັນມີກໍບໍ່ໄດ້ເນາະ. ໂດຍ ເດີ ພີ່ນ້ອງເອີຍ ຖ້າໄປມາຫາໄດ້ພຸ້ນແຫຼະວ່າຊັ້ນຕິ. ໂດຍ ກົບຖົງເທົ່າໃດນະ? ກິນນະ ກົບ. ບໍ່ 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 ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ມັນ ເຮົາບໍ່ໄດ້ເມືອ ເຮົາບໍ່ໄດ້ເມືອບາດດຽວ ມີແຕ່ໄປໜ້າຕະຫຼອດ ໄປໜ້າ ຢ້ານມັນ ຢ້ານມັນຕາຍ. ແມ່ນ ແມ່ນ ແມ່ນ. ບໍ່ໄດ້ເອົາດອກ ຫາມື້ໜ້າກ່ອນ. ເອົາມື້ໜ້າ ມື້ໜ້າ. ອາກາດຮ້ອນຊ້ຳເນາະ. ບໍ່ ຄຳວ່າຮອບແລກນີ້ຊິອັນນັ້ນເອົາຢູ່ເນາະ. ແມ່ນ. ກົບເນາະ. ກົບຖົງລະ 20 ກໍປະມານສອງໂຕ ຄັນໂຕໃຫຍ່ ສ່ຳ ເພາະວ່າເຮົາຍັງຊິໄປໜ້າຢູ່ ເຮົາບໍ່ຮູ້ວ່າເຮົາຊິເມືອຍາມໃດ ແມ່ນເນາະ. ແມ່ນ. ປະໄວ້ໃນລົດກໍຢ້ານມັນ ຄືເວົ້າແຫຼະພີ່ນ້ອງເອີຍ ເນາະ ຄັນປາມີໃນມັນຕາຍ ມັນແຮງເໝັນເນົ່າອັບຢູ່ຫັ້ນ. ພຸ້ນນະ ມີແຕ່ຈັ່ງໃດກໍດີໃຈນຳເນາະ. ດີໃຈນຳ ກໍສູ້ໆຫັ້ນແຫຼະເນາະ. ໂດຍ ອັນນີ້ກໍຂໍຂອບບຸນຂອບຄຸນຜູ້ໃຫຍ່ເພິ່ນພີ່ນ້ອງເອີຍເນາະ ທີ່ໃຫ້ບໍ່ຈິດເອງເປັນສະພານບຸນໃຫ້ ແລະກໍໃຫ້ທາງເອື້ອຍເພິ່ນເນາະ. ໂດຍ ເປັນສະພານບຸນໃຫ້ມາຢ້ຽມມາຢາມເນາະ. ກຳລັງຈົ່ມຄິດຮອດຢູ່ເດ້ເອີຍນະ ກຳລັງຈົ່ມຄິດຮອດຢູ່ຫວາ. ໂອ້ຍ ບໍ່ມາແທ້ໆມື້ນີ້ຫວາ. ວ່າຄັນເພິ່ນມີຫຍັງເພິ່ນຊິເຂົ້າມາບອກວ່າ ເລື່ອງເງິນຄຳເປັນຫຍັງ ເຮັດໄມ້ ຊື້ໄມ້ຊື້ຕອກວ່າ ພາກັນລົມ ພາກັນລົມກັນ ແລ້ວກໍບໍ່ເຫິງແບບວ່າຂີ່ລົດກໍມາແລ້ວ. ຢູ່ດອກເນາະ ອັນເດ ເພິ່ນຂຸດຂີ້ດິນນັ້ນເດ ພໍດີລົດຫຸ່ນເລີຍ. ອອກກຳລັງກາຍເດ້ຕອນເຊົ້າ. ໂດຍ ໂດຍ ເພິ່ນທາງເອື້ອຍເພິ່ນ ເອີຍ ສະບາຍດີ. ຄົນໜຶ່ງຄົນດຽວບໍ່ມື້ນີ້? ກັບລູກຊາຍຄືເກົ່າ ກັບລູກຊາຍຄືເກົ່າ. ເດີນສາຍດຽວບໍ່ໄດ້. ເອົາ ໄປ ສະໄປເບິ່ງຄຸຍກັບເອື້ອຍກ່ອນຈັກໜ້ອຍເນາະ. ຈ້າ ຊິໄດ້ກັບໄດ໋ ຊິໄດ້ໄປວຽກຕໍ່. ໄປທາງໃດເອີຍບາດນີ້? ໄປສັດໄປທາງບ້ານປາງກຸງປາງກ້ວຍຊັ້ນແຫຼະ. ໂອ້ ສາມຄ່ຳວ່າຊັ້ນຕິ. ສາມຄ່ຳ. ມາສອງຄົນໄວ້ຕິ. ມາສອງຄົນ. ແມ່ນ. ພໍດີເງິນຊ່ວຍເຫຼືອເບື້ອງຕົ້ນຜູ້ໃຫຍ່ເພິ່ນມັນຍັງຄົງເຫຼືອຢູ່ ກໍເລີຍມາມອບໃຫ້ເພິ່ນຫັ້ນນະ. ໂດຍ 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 ເອົາ ດີໃຈນຳ ດີແລ້ວເນາະ. ໂດຍ. ອັນນີ້ນິໄສເອື້ອຍເປັນຈັ່ງໃດ? ອັນນີ້ເຮືອນຊານນັ້ນ ເຮືອນນີ້ ກະໄດ້ຊ່ຳນີ້ແຫຼະກ່ອນ ໄດ້ຊ່ຳນີ້ແຫຼະກ່ອນ. ຕາມທີ່ມີເນາະ. ໂດຍ ເອົາຕາມງົບຕາມ ຕາມງົບຕາມປະມານ. ຖ້າວ່າມີມາກະໄດ້ເພີ່ມອີກ ມື້ນີ້ກະມີມາເພີ່ມຢູ່ ມາເກັບໂຮມແມ່ນນີ້ແຫຼະ. ເກັບເລັກເກັບນ້ອຍ ທ້ອນກັນວ່າຊັ້ນຕິ. ຊິແລ້ວເນາະ ບໍ່ແມ່ນ ພຸ້ນແຫຼະ ພີ່ນ້ອງເອີຍເນາະ ຄັນວ່າມີໂອກາດມີບຸນວາສະໜາເນາະ ຄັນຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບກະ ບໍ່ຈິດເອງຊິນຳເນາະ ຫຼືວ່າມາປຶກສາຫາລືກັບທາງເອື້ອຍເພິ່ນ ໂດຍ ພີ່ນ້ອງເອີຍເນາະ. ຍັງຫຼາຍຢູ່ເນາະ. ຍັງຫຼາຍບໍ່? ຍັງຫຼາຍ. ອໍ ໂດຍ ຍັງຫຼາຍສິ່ງຫຼາຍຢ່າງເນາະ ເພື່ອຊິແລ້ວ. ນຳເອື້ອຍນີ້ກໍມີຢູ່ ແຕ່ອາດຊິຍັງບໍ່ພໍ ເລື່ອງໄມ້ເລື່ອງຕອກ ມີເງິນຢູ່ 8 ລ້ານ ດຽວນີ້ນຳເອື້ອຍກໍໄດ້ ແລ້ວກໍເລື່ອງມັນເພື່ອມັນຊິຂຶ້ນມາເນາະ ຄັນຊິຂຶ້ນໂຄງກໍຕ້ອງມີໄມ້ໃຫ້ມັນຄົບ ແລ້ວກໍມີ ເປັນຮູບເປັນຮ່າງຈັກໜ້ອຍ ມີຮາໂລຊິງ ມີໄມ້ເຊີລ່າ ເພື່ອຊິພໍມັນງ່າຍເດ້ ເພື່ອຊິລວບລວມໄດ້ຫັ້ນນະ. ເລື່ອງເຮືອນນີ້ ວິດຫຼັງຄານີ້ໃຫ້ໃຈມ່ອນເນາະ. ແມ່ນ ອັນນີ້ມັນຕ້ອງມີບາດດຽວໂລດໄດ໋ໂຕນີ້ເນາະ. ແມ່ນ. ມີເຄື່ອງຂອງມັນຕ້ອງມີຄ່າຊ່າງບັດ. ແມ່ນ. ຖ້າຄ່າຊ່າງບໍ່ມີເຂົາກໍບໍ່ເຮັດບາດນີ້ນະ. ແມ່ນ ກໍຄືເຮົາຊິກໍ່ກ່ອນມັນກໍບໍ່ໄດ້ ມັນຮ້ອນແດດ. ແມ່ນ. ຖ້າເປັນໄປໄດ້ກໍຢາກຂຶ້ນໂຄງແລ້ວກ່ອນໃນທາງລຸ່ມ ແລ້ວຈັ່ງຄ່ອຍເຮັດເສີມໄປຊີ້ນະ. ອັນນີ້ເຮົາມີສ່ຳໃດເຮົາຄ່ອຍເກັບຫອມໄປເນາະ. ໂດຍ. ອໍ ອັນນັ້ນບໍ່ນະ. ເອົາບັກກອກ ເອົາບັກກອກມາໃຫ້ບ່າວຈິດອີກເດີ ແຕ່ຕົວຢ່າງເດີ. ຍັງຫຼາຍແນວເພື່ອຊິໄດ້ນ້ອງເອີຍ ຄັນວ່າທາງນ້ອງໄດ້ນຳກະແຮ່ງດີເນາະ ໄດ້ຄູນຜູ້ສອກຜູ້ໃດກໍດີ. ກະຈັ່ງໃດກໍໄດ້ເນາະ. ໂດຍ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນບອກເພິ່ນວ່າ. ແມ່ນໆ ຂຶ້ນຢູ່ກັບອັນຈຸດປະສົງຂອງຜູ້ໃຫຍ່ນຳ. ແມ່ນ. ທຸກສິ່ງທຸກຢ່າງກໍໄດ້. ໄປຊະເນາະ ມີແຕ່ຊິໄປວຽກໄປງານຕໍ່ເດີເດີເນາະ. ໂດຍ ໂດຍ ໂດຍ. ຄືທາງເຈົ້າເດ້ຊະ ກັບມານີ້ກະຕອນແລງກັບ ຊັ້ນແຫຼະ. ໄປຊະ ດຽວຊິພາກັນໄປເບິ່ງວຽກເບິ່ງງານທາງນັ້ນ ຄັນວ່າມັນ ໂດຍ ໂດຍນະ ເປັນຈັ່ງໃດກໍຊິໃຫ້ທາງເອື້ອຍແລະໄປເບິ່ງນຳກັນເນາະ ໄປເບິ່ງນຳກັນ. ທາງໃດປາກກ້ວຍ ໄປບ້ານໃຜອີກວ່າແລ້ວບໍ່ແລະ? ບໍ່ປາກແລ້ວ ຈັ່ງວ່າລຸ້ນເບິ່ງກ່ອນ ລຸ້ນເບິ່ງ. ຂ້ອຍກໍຍັງບໍ່ຈັກວ່າຊັ້ນເນາະ ຈັກຊິເປັນຈັ່ງໃດ ເຫັນເຂົາເຈົ້າແນະນຳມານະ. ໂອ້ ກໍຄຳວ່າມັນ ໄປມື້ແລກບໍ່ ຫຼືວ່າແນວໃດ? ມື້ແລກ ມື້ແລກ. ໂອ້ ເອົາ ຂໍໃຫ້ໂຊກດີເດີ ຈັ່ງໃດກໍຊິຕາມໄປນຳພຸ້ນແຫຼະ ຄັນວ່າເປັນຈັ່ງໃດກໍໄດ້ເນາະ. ໂອເຄ ເອົາ ຢູ່ດີມີແຮງ ຢູ່ດີມີແຮງ ໄປໆ ສະບາຍ ມາ ກັບມາ ເອົາເດີ ສະບາຍດີ ສະບາຍດີ. ໄປເດີ ພີ່ນ້ອງເອີຍເນາະ 6 ຄູນ 7 ແມ່ນບໍ່ເອື້ອຍ? ດີງາມແລ້ວຊິ ຕະມຸຕະມິ ພີ່ນ້ອງເອີຍ. ຕະມຸຕະມິເນາະ ໂອ້ ເພື່ອວ່າມັນກໍບໍ່ຫຍອກເຈົ້າເດີ ຕະມຸຕະມິນີ້ເນາະ. ຟັງເບິ່ງຄືນ້ອຍໆ ເປັນຕາແພງ ພີ່ນ້ອງເນາະ ແຕ່ວ່າເຄື່ອງຂອງບໍ່ທຳມະດາ. ໂອ້ຍ ສະບາຍດີ ຫາກໍເຫັນໜ້າເຫັນຕາ ຫາກໍອາບນ້ຳບໍ່? ເປັນຈັ່ງໃດ ຂຸດຂີ້ດິນໃສ່ເມື່ອຍບໍ່? ແດດຮ້ອນ. ເມື່ອຍກໍອົດເອົາເນາະ ຢາກໄດ້ເນາະ. ໂດຍ ໂດຍ. ພຸ້ນແຫຼະ ກໍດີໃຈນຳເດີເນາະ ດີໃຈນຳ ແລ້ວກໍຊິມື້ໜ້າມື້ໃນພຸ້ນແຫຼະ ຊິມາຢ້ຽມມາຢາມໃໝ່ເນາະ. ໂດຍ ຢາກມາດູຢູ່ ຮະ ຄືງຽບແທ້ຕິ? ໂອເຄ ສະບາຍ ມາ ສະບາຍດີ ສະບາຍດີ ມາ ໂອເຄ ແລ້ວຈັ່ງວ່າກັນອີກເທື່ອຊັ້ນເນາະ. ໂອ້ຍເນາະ ຢາກມາເລື້ອຍເດ້ຊັ້ນ ງຽບ ງຽບຊັບເນາະ. ໄດ້ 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 ພຸ້ນນະ ມີໂອກາດ ມີຜູ້ຫຼັກຜູ້ໃຫຍ່ເພິ່ນແດ່ ພີ່ນ້ອງ ຫຼືວ່າຜ່ານທາງມາທາງນີ້ກໍຊິມາອັບເດດໃຫ້ກັບ FC ໄດ້ເບິ່ງ. ແມ່ນ ແມ່ນ ແມ່ນ. ເອົ້າ ຢູ່ດີມີແຮງ ມັນຍັງຄືເປັນຖົງຢາງນັ້ນຢູ່ນະ. ຂອງຝາກບໍ່ຫະ? ໂອ້ຍເນາະ ມີນາແຮງມັກຊ້ຳ ບໍ່? ມະກອກດົກເນາະ. ໄປຊັ້ນເດີພີ່ນ້ອງເດີ ກ່ອນອື່ນກໍຂໍຂອບຄຸນຂອບຄຸນທາງແມ່ປ້າຫຼາຍໆເດີເນາະ ໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ແລະກະ FC ນຳທີ່ຄອຍເບິ່ງຄອຍຊົມ ຄອຍໃຫ້ກຳລັງໃຈ FC ກໍຢູ່ດີມີແຮງ ແມ່ປ້າກໍຢູ່ດີມີແຮງເດີປ້າເດີເນາະ ປາສະຈາກໂລກໄພໄຂ້ເຈັບທຸກປະການເນາະ ລ່ຳລວຍລ່ຳລວຍຂຶ້ນກວ່າເກົ່າ ບຸນຄ້ຳນຳສູ່ເນາະ ເຮັດຫຍັງທຳການສິ່ງໃດກະຂໍຢ່າໃຫ້ຂ້ອງຢ່າໃຫ້ຄາເດີເນາະ ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.